ສະບາຍດີ. ມື້ນີ້ເຮົາມາສຶກສາກ່ຽວກັບການປ່ຽນຫົວໜ່ວຍວັດແທກລວງຍາວເນາະ. ເຊິ່ງວ່າອາຈານຫຼາຍໆທ່ານກໍຊິສອນເນາະໄປແລ້ວເນາະ ໃນຫຼາຍວິທີທີ່ແຕກຕ່າງກັນ. ເອົາ ມາເບິ່ງກັນເລີຍເນາະ. ຫົວໜ່ວຍວັດແທກລວງຍາວນີ້ຈະມີຢູ່ເຈັດຂັ້ນເນາະ ຫຼືວ່າເຈັດຫົວໜ່ວຍ. ຫົວໜ່ວຍໃຫຍ່ສຸດແມ່ນກິໂລແມັດເນາະ ເຊິ່ງສັນຍະລັກອາດຈະເປັນ ກມ ຫຼືວ່າ km ກໍໄດ້. ຖັດລົງມາກໍແມ່ນເຮັກໂຕແມັດເນາະ ຫຼືວ່າ ຮມ ຫຼືວ່າ hm. ສາມແມ່ນເລກາແມັດເນາະ ລກມ ເນາະ ເລກາແມັດ ຫຼືວ່າ dam. ສີ່ແມ່ນແມັດເນາະ ແມັດທີ່ວ່າຫົວໜ່ວຍນຳໃຊ້ຫຼາຍເນາະ ສັນຍະລັກເປັນຕົວ ມ ຫຼືວ່າຕົວ m. ຫ້າແມ່ນເລຊິແມັດເນາະ ລມ ຫຼືວ່າ dm. ຫົກແມ່ນຊັງຕີແມັດ ຊມ ຫຼືວ່າ cm ເນາະ ຕົວນີ້ກໍນຳໃຊ້ຫຼາຍຄືກັນ. ອັນສຸດທ້າຍແມ່ນມິນລີແມັດເນາະ ມມ ຫຼືວ່າ mm ເນາະ. ອັນນັ້ນແມ່ນຫົວໜ່ວຍວັດແທກລວງຍາວ ມີຢູ່ເຈັດຂັ້ນ. ບາດນີ້ເຮົາມາເບິ່ງການປຽບທຽບ ຫຼືວ່າການປ່ຽນຫົວໜ່ວຍ. ມາເບິ່ງຕາຕະລາງເນາະ. ໃນນີ້ເຮົາມາຂຽນລຽງກັນ ຕາຕະລາງຈາກກິໂລແມັດ ເຮັກໂຕແມັດ ເລກາແມັດ ແມັດ ເລຊິແມັດ ຊັງຕີແມັດ ແລ້ວກະມິນລີແມັດ. ເຮົາມາເບິ່ງການປ່ຽນຫົວໜ່ວຍເນາະ. ການປ່ຽນຫົວໜ່ວຍນີ້ ເຮົາຈື່ງ່າຍໆວ່າ ປ່ຽນລົງມານີ້ແມ່ນຄູນຂັ້ນລະ 10 ເນາະ. ຖ້າວ່າປ່ຽນຂຶ້ນຫົວໜ່ວຍໃຫຍ່ສຸດແມ່ນຫານຂັ້ນລະ 10 ເນາະ. ເອົາ ຫານແນວໃດ? ຕົວຢ່າງຄືອາຈານຊິປ່ຽນ 2 ກິໂລແມັດ ປ່ຽນມາເປັນແມັດວ່າ 2 ກິໂລແມັດມັນຊິເທົ່າກັບຈັກແມັດ? ເຮົາມາເບິ່ງກັນເດີ. ໃນນີ້ເຮົາມາຂຽນ 2 ໃສ່ 2 ກິໂລແມັດ ທີ່ເຫຼືອເຮົາເຕີມສູນເຂົ້າເນາະ. ຮອດຈຸດນີ້ ຮອດແມັດເນາະ ສະແດງວ່າອອກຢູ່ 2,000 ແມັດເນາະ. 2 ກິໂລເທົ່າກັບ 2,000 ແມັດ. ນີ້ ເຮົາປ່ຽນລົງມາແນວນີ້ເນາະ ຫຼືມາເບິ່ງມັນມີຈັກຂັ້ນເນາະ. ຫ່າງກັນຢູ່ສາມຂັ້ນ ສາມຂັ້ນກໍຄືຄູນໃຫ້ 1,000 ນະເນາະ. ຈາກກິໂລປ່ຽນມາເປັນແມັດ ແມ່ນເຮົາຄູນ 1,000 ເນາະ ຄູນ 1,000 ໃສ່. ສົມມຸດວ່າ 5 ກິໂລແມັດ ຕົວຢ່າງວ່າ 5 ກິໂລແມັດ ກໍຄູນ 1,000 ກໍເປັນ 5,000 ແມັດ. ຄັນປ່ຽນມາເປັນແມັດເນາະ ແມ່ນເຮົາເຮັດແນວນັ້ນ. ບາດນີ້ຕົວຢ່າງວ່າປ່ຽນແມັດເປັນຊັງຕີແມັດເນາະ ເຮົາມາເບິ່ງຂັ້ນຂອງມັນ ແມັດມາຫາຊັງຕີແມັດ ດຶງກັນສອງຂັ້ນເນາະ. ຕົວຢ່າງວ່າ 5 ແມັດ ປ່ຽນມາເປັນຊັງຕີແມັດ. ໃນນີ້ເຮົາມາເບິ່ງເນາະ 5 ແມັດ ຂຽນ 5 ໃສ່ນີ້ ແລ້ວປ່ຽນມາເປັນຊັງຕີເນາະ ກໍເຕີມສູນເຂົ້າ ປ່ຽນລົງ ຖືກຢູ່ 500 ສະແດງວ່າອອກ 500 ຊັງຕີແມັດເນາະ. ອັນນີ້ປ່ຽນລົງເນາະ ແມ່ນເຕີມສູນເຂົ້າ ຫຼືວ່າຄູນເນາະ ຂັ້ນລະ 10 ຄືຈາກແມັດມາເປັນເລຊິແມັດນີ້ ກໍຄູນ 10 ແລ້ວມາປ່ຽນມາເປັນຊັງຕີແມັດກໍຄູນ 100 ເນາະ. ຈາກແມັດປ່ຽນມາເປັນຊັງຕີແມັດເປັນຄູນ 100 ຈາກ 5 ແມັດກໍເປັນ 500 ແມັດເນາະ. ອັນນີ້ແມ່ນເຮົາປ່ຽນຈາກຫົວໜ່ວຍໃຫຍ່ລົງມາເປັນຫົວໜ່ວຍນ້ອຍ ແມ່ນເຮົາເຮັດແນວນັ້ນ. ບາດນີ້ປ່ຽນຈາກຫົວໜ່ວຍນ້ອຍມາເປັນຫົວໜ່ວຍໃຫຍ່ບາດນີ້ ຕົວຢ່າງວ່າຕົວນີ້ 5 ແມັດປ່ຽນມາເປັນກິໂລແມັດ ຈາກ 5 ແມັດປ່ຽນມາເປັນກິໂລ ແມ່ນປີ້ນກັນເນາະ. ຕົວຢ່າງວ່າ 5 ແມັດ ສົມມຸດວ່າປ່ຽນຂຶ້ນເນາະ 5 ແມັດ 5 ຢູ່ນີ້ ປ່ຽນມາເປັນກິໂລ ກໍເຕີມສູນເຂົ້າມາເນາະ ຈົນຮອດຫ້ອງກິໂລ ຈາກນັ້ນກໍໝາຍຈຸດໃສ່ເນາະ ໝາຍຈຸດໃສ່ ສະແດງວ່າ 5 ແມັດນີ້ເທົ່າກັບ 0.005 ກິໂລແມັດ ຫຼືເວົ້າງ່າຍໆວ່າຫານໃຫ້ 1,000 ເນາະ ຫານໃຫ້ 1,000 ເອົາ 5 ມາຫານ 1,000 ກໍອອກຢູ່ 0.005 ເນາະ. ບາດນີ້ 6 ຊັງຕີແມັດປ່ຽນມາເປັນແມັດ ກໍມາເບິ່ງເນາະ 6 ຊັງຕີແມັດ ເອົາມາເບິ່ງ ຊັງຕີແມັດຢູ່ນີ້ເນາະ 6 ຊັງຕີແມັດປ່ຽນມາເປັນແມັດ ກໍເຕີມສູນເຂົ້າມາ ຈຸດ ອອກຢູ່ 0.06. ໝາຍຄວາມວ່າ 6 ເຊັນຕີແມັດປ່ຽນມາເປັນແມັດ ກໍຫານໃຫ້ 100 ເນາະ ອອກຢູ່ 0.06 ແມັດ. ອັນນີ້ແມ່ນການປ່ຽນຫົວໜ່ວຍເນາະ. ປ່ຽນລົງນີ້ແມ່ນຄູນ ຕາມທະວີຄູນລົງ 10 ເນາະ, ປ່ຽນຂຶ້ນນີ້ແມ່ນຫານເນາະ, ລັກສະນະມັນເປັນແນວນັ້ນ.